ສະບາຍດີ, ຍິນດີຕ້ອນຮັບອີກເທື່ອໜຶ່ງ. ຖ້າເຈົ້າໄດ້ຕອບຄຳຖາມທີ່ຖາມໄປໃນວິດີໂອກ່ອນໜ້ານີ້ແລ້ວ, ກໍເວົ້າໄດ້ວ່າເຈົ້າສາມາດເລີ່ມຂຽນແຜນທຸລະກິດຄືກັບນາງຈັນມິລາໄດ້ແລ້ວ. ເຮົາກັບມາເບິ່ງນາງຈັນມິລາຄືນອີກເທື່ອໜຶ່ງ. ຕອນລາວເລີ່ມເຮັດທຸລະກິດໃໝ່ໆ, ນາງຈັນມິລາກັງວົນຫຼາຍວ່າລາວຈະຂຽນແຜນທຸລະກິດເປັນບໍ່, ເບິ່ງຄືຫຍຸ້ງຍາກສັບສົນ. ດັ່ງນັ້ນ, ກ່ອນທີ່ລາວຈະເລີ່ມຂຽນແຜນທຸລະກິດ, ລາວໄດ້ໃຊ້ເຄື່ອງມືອັນໜຶ່ງທີ່ເອີ້ນວ່າ ແຜນວາດຂອງຮູບແບບທຸລະກິດ. ເຄື່ອງມືດັ່ງກ່າວນີ້ໄດ້ຊ່ວຍໃຫ້ນາງຈັນມິລາເອົາຂໍ້ມູນທີ່ລາວໄດ້ສຶກສາມາລວມເຂົ້າກັນ, ເຊິ່ງເຮັດໃຫ້ລາວສາມາດຄິດທົບທວນໄດ້ເຖິງທຸກອົງປະກອບໃນແຜນທຸລະກິດຂອງລາວ. ແຜນວາດຂອງຮູບແບບທຸລະກິດມີຫຼາຍໝວດ ແລະ ສາມາດຕື່ມໃສ່ໝວດໃດກ່ອນກໍໄດ້. ນາງຈັນມິລາໄດ້ເລີ່ມຄິດເຖິງກຸ່ມລູກຄ້າຂອງລາວກ່ອນ, ເຊິ່ງແມ່ນກຸ່ມທີ່ລາວສາມາດຂາຍເຂົ້າຂຽມໝາກອຶໃຫ້ໄດ້ ແລະ ລາວໄດ້ເລີ່ມຈົດເປັນລາຍການໄວ້, ຊຶ່ງລວມມີຄົນໃນໝູ່ບ້ານ, ຮ້ານຄ້າໃນຊຸມຊົນ, ຄົນໄປຕະຫຼາດ ແລະ ຮ້ານຄ້າທີ່ຢູ່ໄກຈາກລາວ ເປັນຕົ້ນແມ່ນນະຄອນຫຼວງວຽງຈັນ. ໝວດຕໍ່ໄປທີ່ລາວຄິດເຖິງແມ່ນການກຳນົດຄຸນຄ່າຂອງສິນຄ້າ ແລະ ບໍລິການ. ເປັນຫຍັງຄົນຈຶ່ງຊື້ນຳລາວ ແລະ ບໍ່ຊື້ກັບຮ້ານອື່ນທີ່ຂາຍເຂົ້າຂຽມໝາກອຶຄືກັນ? ຈຸດຂາຍຂອງລາວແມ່ນຫຍັງ? ມັນແມ່ນຄຳຖາມທີ່ສຳຄັນຫຼາຍທີ່ທຸລະກິດໃໝ່ຕ້ອງໄດ້ຄຳນຶງເຖິງ. ສິ່ງທີ່ລາວໄດ້ສຶກສາໃນໂຕຂອງສິນຄ້າຂອງລາວເອງ ສາມາດຕອບຂໍ້ນີ້ໄດ້ ແມ່ນການທົດລອງລົດຊາດທີ່ລາວໄດ້ເຮັດ ສາມາດໃຫ້ຄຳຕອບທີ່ແທ້ຈິງໃຫ້ກັບລາວ. ຫຼາຍຄົນກໍເວົ້າວ່າເຂົ້າຂຽມໝາກອຶຂອງລາວແຊບກວ່າຮ້ານອື່ນ ແລະ ກໍມີຈຸດຂາຍຂອງລາວກໍຄືເຂົ້າຂຽມໝາກອຶທີ່ມີລົດຊາດແຊບກວ່າ, ເມື່ອໄດ້ກິນແລ້ວຮູ້ສຶກຕິດໃຈ. ຕໍ່ໄປ, ລາວເນັ້ນໃສ່ຊ່ອງທາງການຂາຍ, ທຸກວິທີທາງທີ່ລາວສາມາດຕິດຕໍ່ກັບລູກຄ້າໄດ້. ຈາກສິ່ງທີ່ລາວໄດ້ສຶກສາມາ, ລາວຮູ້ດີວ່າວິທີການຂາຍແບບເຊິ່ງໜ້າ ແລະ ຂາຍທາງເຟສບຸກເປັນວິທີທີ່ສຳຄັນທີ່ສຸດ. ໝວດຕໍ່ໄປໃນແຜນວາດທີ່ຈັນມິລາຄິດເຖິງແມ່ນລາຍຮັບ, ກໍຄືວິທີທີ່ທຸລະກິດຂອງລາວຈະເຮັດແນວໃດໃຫ້ໄດ້ເງິນມາ. ລາວເອງກໍຍັງບໍ່ທັນແນ່ໃຈເທື່ອ, ແຕ່ລາວໄດ້ວາງເປົ້າໝາຍສຳລັບລູກຄ້າແຕ່ລະປະເພດໄວ້ແລ້ວ. ຕໍ່ມາ, ລາວຄິດເຖິງສິ່ງທີ່ລາວຕ້ອງໄດ້ເຮັດໃນແຕ່ລະມື້ເພື່ອດຳເນີນທຸລະກິດແມ່ນການຊື້ໝາກອຶຈາກຊາວສວນ, ແປຮູບໝາກອຶ, ຫຸ້ມຫໍ່, ເອົາໄປຂາຍ, ຈັດການສື່ສັງຄົມອອນລາຍ ແລະ ອື່ນໆ. ລາວໄດ້ເອົາລາຍການເຫຼົ່ານີ້ລົງໃສ່ໃນແຜນວາດໃນໝວດກິດຈະກຳຫຼັກ. ອີກໝວດໜຶ່ງແມ່ນຊັບພະຍາກອນຫຼັກ. ລາວຮູ້ແລ້ວວ່າຊັບພະຍາກອນທີ່ລາວຕ້ອງການມີຫຍັງແດ່, ເຊັ່ນ ຈຳນວນໝາກອຶທີ່ຕ້ອງການຊື້ມີເທົ່າໃດ ແລະ ກະກຽມເທົ່າໃດ. ແຕ່ນາງຈັນມິລາກໍຢາກຈະຂະຫຍາຍທຸລະກິດຕື່ມອີກ. ການທີ່ມີເງິນຫຼາຍກໍເປັນປະໂຫຍດ, ແຕ່ລາວກໍຮູ້ດີວ່າການຫາເງິນທຶນເພື່ອຂະຫຍາຍທຸລະກິດ ເພື່ອໃຫ້ໄດ້ຕາມຄວາມຕ້ອງການນັ້ນກໍບໍ່ແມ່ນເລື່ອງງ່າຍເຊັ່ນກັນ. ລາວກໍຮູ້ດີວ່າລາວຕ້ອງໄດ້ຄິດເຖິງເລື່ອງນີ້ຕື່ມອີກ. ລາວເອງກໍຍັງຄິດເຖິງຄົນອື່ນໆທີ່ຈະມີສ່ວນຮ່ວມນຳລາວອີກ, ເຊັ່ນ ຄົນທີ່ຈະໄປຊື້ໝາກອຶນຳຊາວສວນ, ຄົນຂົນສົ່ງ ແລະ ອື່ນໆ. ສຸດທ້າຍ, ຈັນມິລາເລີ່ມຄິດເລື່ອງຄ່າໃຊ້ຈ່າຍທັງໝົດ, ທຸກສິ່ງທຸກຢ່າງທີ່ລາວຕ້ອງຊື້ ແລະ ຄົນທີ່ລາວຕ້ອງຈ່າຍເພື່ອໃຫ້ທຸລະກິດໄປໄດ້. ເມື່ອລາວຕື່ມໃສ່ແຜນວາດສຳເລັດແລ້ວ, ລາວກໍຮູ້ໄດ້ວ່າລາວມີຂໍ້ມູນທີ່ລາວຕ້ອງການເພື່ອຈະນຳໄປຂຽນໃສ່ໃນແຜນທຸລະກິດຫຼາຍພໍສົມຄວນແລ້ວ ແລະ ມັນກໍບໍ່ເປັນເລື່ອງທີ່ເປັນຕາຢ້ານອີກຕໍ່ໄປ. ພວກເຮົາໄດ້ເອົາແຜນວາດຂອງຮູບແບບທຸລະກິດໃຫ້ແກ່ເຈົ້າຄືກັນກັບອັນນາງຈັນມິລາໃຊ້ ເພື່ອໃຫ້ເຈົ້າສາມາດຕື່ມແນວຄວາມຄິດຂອງທຸລະກິດຂອງເຈົ້າໃສ່ໄດ້. ສະນັ້ນ, ກ່ອນທີ່ຈະໄປເບິ່ງວິດີໂອໃໝ່, ຢ່າລືມຕື່ມໃສ່ກ່ອນ, ເບິ່ງແຕ່ລະໝວດ ແລະ ຈົດບັນທຶກໄວ້. ແລະ ເມື່ອເຈົ້າຕື່ມສຳເລັດແລ້ວ, ເຈົ້າກໍສາມາດໄປເບິ່ງວິດີໂອຕໍ່ໄປໄດ້. ນັ້ນກໍແມ່ນການເລີ່ມຂຽນແຜນທຸລະກິດຂອງເຈົ້າ. ແລະ ເຮົາມາເບິ່ງວິດີໂອຕໍ່ໄປ.